ສະບາຍດີຜູ້ຊົມ Talk Time ກັບແມັກ ຢູ່ໃນຊ່ວງ Talk Time News ເຊັ່ນເຄີຍ ເກາະຕິດສະຖານະການທີ່ເຈັດຊີວິດຄົນລາວນັ້ນຕິດຢູ່ໃນຖ້ຳແມ່ນບໍ່? ແລ້ວກໍທາງກູ້ໄພໄທກໍໄດ້ລະດົມກຳລັງກັນເຂົ້າມາຊ່ວຍເຫຼືອກັນຢ່າງໜັກ ແລ້ວກໍໃຈກ້າບ້າບິ່ນເນາະ ໃຈເກີນຮ້ອຍທ່ານຜູ້ຊົມ ກໍຄືໄດ້ໃຈຄົນລາວສຸດໆ ນະຕອນນີ້ທຸກຄົນກໍຄືຂອບຄຸນ ປຽບສະເໝືອນເປັນຮີໂຣທ່ານຜູ້ຊົມ. ວັນນີ້ກໍເປັນວັນທີ 26 ນັບຕັ້ງແຕ່ວັນທີເກີດເຫດກໍຄືວັນທີ 20 ກໍລວມເປັນ 7 ວັນ 7 ຄືນທ່ານຜູ້ຊົມ ທີ່ທາງກູ້ໄພລາວໄທ ແລ້ວກໍໜ່ວຍງານທີ່ກ່ຽວຂ້ອງທຸກໜ່ວຍງານ ພະຍາຍາມຊ່ວຍເຫຼືອກັນຢ່າງໜັກເນາະ. ຫຼັງຈາກທີ່ເມື່ອວານກໍມີຂ່າວລາຍງານວ່າ ອີກປະມານ 30 ເມດ ຄາດວ່າຈະເຖິງຈຸດຕ້ອງສົງໄສ ຫຼືວ່າຈຸດທີ່ຄາດວ່າທັງເຈັດຊີວິດອາໄສຢູ່. ແຕ່ວ່າວັນນີ້ອັບເດດໃໝ່ ຖືວ່າເປັນອີກໜຶ່ງຂ່າວດີເນາະ ເຊິ່ງທາງໜ່ວຍອາສາກູ້ໄພໄທ ຫຼາຍໆໜ່ວຍຫຼາຍທີມກໍໄດ້ລາຍງານຕົງກັນ ລວມທັງຄຸນມານັດເນາະ ກໍໄດ້ລາຍງານໃນຊ່ວງດຶກໆ ພໍແມັກຕື່ນເຊົ້າມາ ມາເຫັນຟີດນີ້ກໍພ້ອມຈະຫຍິບຍົກຂຶ້ນມາລາຍງານທັນທີ. ດັ່ງທີ່ໄດ້ເວົ້າໄປເນາະ ທຸກຄວາມເຄື່ອນໄຫວ ວ່າຈະເປັນໜຶ່ງຢ່າງສອງຢ່າງ ເຮົາຫຍິບມາລາຍງານໝົດເນາະ ເພາະວ່າທຸກສິ່ງຄືສິ່ງທີ່ສຳຄັນໃນທຸກໆຄວາມກ້າວໜ້າທ່ານຜູ້ຊົມ. ເຊິ່ງທາງກູ້ໄພໄທກໍໄດ້ລາຍງານວ່າ ຄຳຕອບນັ້ນມັນຢູ່ຫຼັງຜະໜັງຊາຍ ພຽງແຕ່ 10 ກວ່າເມດນີ້ເອງທ່ານຜູ້ຊົມ. ນັ້ນແຫຼະ 10 ກວ່າເມດເນາະ ບໍ່ເຖິງ 20 ເມດ ກໍວ່າໄດ້ວ່າເປັນຄວາມຄືບໜ້າທີ່ເປັນຂ່າວດີຂອງວັນນີ້ທ່ານຜູ້ຊົມ. ຫຼັງຈາກທີ່ເຫຼືອປະມານ 30 ເມດ ກໍມາທີ່ 10 ກວ່າເມດ ແລ້ວກໍສົດໆຮ້ອນໆເນາະ ໃນຊ່ວງເຊົ້າ ເຊິ່ງທາງເພຈຄຸນມານັດເນາະ ຊຶ່ງເປັນອາສາສະໝັກກູ້ໄພຈາກປະເທດໄທ ກໍໄດ້ໂພສວ່າ ອັບເດດຄວາມຄືບໜ້າພາລະກິດຊ່ວຍເຫຼືອເຈັດຊີວິດຕິດຖ້ຳ ວັນທີ 25 ພຶດສະພາເນາະ ກໍຄືອັບເດດຄວາມຄືບໜ້າປະມວນພາບທັງໝົດຂອງການທຳງານເມື່ອວານນີ້ເນາະ. ເນື່ອງຈາກວ່າເມື່ອວານນີ້ບໍ ທຸກຄົນຕັ້ງໃຈທຳງານກັນຢ່າງໜັກ ກໍມີແຕ່ພາບແລ້ວກໍວິດີໂອອອກມາ ແຕ່ວ່າຊ່ວງເຊົ້າກໍໄດ້ມາອັບເດດເປັນຂໍ້ຄວາມວ່າ ຕະຫຼອດທັງວັນ ໝາຍເຖິງມື້ວານນີ້ເນາະ ທີມກູ້ໄພຍັງຄົງເດີນໜ້າປະຕິບັດງານຢ່າງຕໍ່ເນື່ອງ ທັງພາລະກິດພາຍໃນຖ້ຳ ແລະກໍການສະໜັບສະໜູນຈາກພາຍນອກ ເພື່ອເຂົ້າເຖິງຈຸດທີ່ຄາດວ່າຜູ້ປະສົບໄພນັ້ນພັກຢູ່ໃຫ້ເລັວທີ່ສຸດທ່ານຜູ້ຊົມ. ເຊິ່ງໃນຊ່ວງເຊົ້າ ທີມງານໄດ້ເລັ່ງເສີມຄວາມໝັ້ນຄົງໃຫ້ກັບລະບົບສູບນ້ຳຈາກພາຍໃນຖ້ຳ ປ້ອງກັນການຮົ່ວຊຶມ ແລະກໍພັງທະລາຍ, ພ້ອມເຄຍຫີນບໍລິເວນທາງເຂົ້າຖ້ຳທີ່ເປັນຈຸດຄັບແຄບ ເພື່ອໃຫ້ການລຳລຽງອຸປະກອນ ແລະກໍກຳລັງພົນນັ້ນທຳໄດ້ຢ່າງສະດວກຍິ່ງຂຶ້ນ. ຫຼັງຈາກທີ່ຕວດສຸຂະພາບ ແລະກໍຄວາມພ້ອມຂອງນັກກູ້ໄພ ລວມເຖິງລະບົບແອລາຍ, ທີມດຳນ້ຳ ແລະກໍທີມຄົ້ນຫາ ກໍໄດ້ເຂົ້າປະຕິບັດການພາຍໃນຖ້ຳຢ່າງຕໍ່ເນື່ອງ ເພື່ອວາງເຊືອກໄກ້ລາຍ ແລະກໍຂະຫຍາຍໄລຍະການຄົ້ນຫາ. ລະຫວ່າງການສຳຫຼວດນັ້ນກໍໄດ້ພົບອຸປະສັກທີ່ສຳຄັນ ກໍຄືຊາຍ ແລະກວດຈາກມວນນ້ຳທີ່ໄຫຼເຂົ້າມາທັບຖົມປິດປ່ອງໃຕ້ນ້ຳທ່ານຜູ້ຊົມ, ຊຶ່ງເປັນເສັ້ນທາງທີ່ສຳຄັນທີ່ຄາດວ່າຈະເຊື່ອມໄປຍັງຈຸດຂອງຜູ້ປະສົບໄພ. ແຕ່ວ່າທາງທີມຂອງອາສາສະໝັກກູ້ໄພນັ້ນ ສາມາດທຳການທະລວງເປີດທາງໄດ້ສຳເລັດ. ໂຫ ກໍຄືເປັນຄວາມສຳເລັດທີ່ມາດ້ວຍຄວາມພະຍາຍາມເນາະ ແລະຂະຫຍາຍໄລຍະການຄົ້ນຫາໄດ້ເພີ່ມອີກປະມານ 15 ແມັດ ກ່ອນທີ່ຈະຖອນຕົວກຳລັງອອກຈາກຖ້ຳ. ຂະນະດຽວກັນນັ້ນ, ທີມສຳຫຼວດຈາກດ້ານບົນຂອງພູເຂົາ ກໍໄດ້ຄົ້ນພົບປ່ອງຖ້ຳເພີ່ມອີກສີ່ຈຸດ ຢູ່ລະຫວ່າງການຕວດສອບວ່າ ຈະເຊື່ອມໂຍງກັບໂຖງຖ້ຳດ້ານໃນຫຼືບໍ່. ຖ້າຫາກເຊື່ອມໂຍງເຖິງກັນ, ຈະຕຽມໃຊ້ອີກໜຶ່ງແນວທາງ ເພື່ອຊ່ວຍເຫຼືອຄວບຄູ່ກັບພາລະກິດຫຼັກໃນຖ້ຳ. ກໍໄດ້ວ່າທຸກຊ່ອງທາງເນາະ, ທາງດ້ານບົນຖ້າມີປ່ອງມີຮູ ກໍຈະພ້ອມທີ່ຈະມຸດ ຫຼືວ່າທະລວງລົງມາ, ແລ້ວກໍທາງໃຕ້ນ້ຳມຸດນ້ຳມຸດດິນ ກໍຄືພະຍາຍາມທຸກຊ່ອງທາງເທົ່າທີ່ຈະທຳໄດ້ທ່ານຜູ້ຊົມ. ນອກຈາກນີ້ກໍຍັງມີການສຳຫຼວດເສັ້ນທາງນ້ຳທີ່ເຂົ້າອອກພູເຂົາ ເພື່ອເລັ່ງພອງນ້ຳອອກຈາກລະບົບຖ້ຳໃຫ້ເລັວທີ່ສຸດ, ໂດຍການສູບນ້ຳຍັງຄົງດຳເນີນຕໍ່ເນື່ອງຕະຫຼອດ 24 ຊົ່ວໂມງ. ອີກໜຶ່ງຄວາມຄືບໜ້າສຳຄັນກໍຄື ການເປີດເສັ້ນທາງພິເສດລັດເລາະພູເຂົາ ສຳລັບການລຳລຽງຜູ້ປະສົບໄພ, ຊຶ່ງຂະນະນີ້ດຳເນີນການໄດ້ແລ້ວກວ່າ 50 ເປີເຊັນ. ລ່າສຸດຄາດການວ່າເຫຼືອໄລຍະອີກບໍ່ເຖິງ 20 ແມັດ ຈະເຖິງຈຸດເປົ້າໝາຍສຳຄັນຂອງການຄົ້ນຫາ ແລະກໍຊ່ວຍເຫຼືອເຈັດຊີວິດທີ່ຕິດໃນຖ້ຳທ່ານຜູ້ຊົມ, ພ້ອມກັບทิ้ງທ້າຍເອົາໄວ້ວ່າ ແມ້ວ່າພາລະກິດນີ້ຈະເຕັມໄປດ້ວຍອຸປະສັກ, ແຕ່ວ່າທຸກຝ່າຍນັ້ນຍັງຄົງເດີນໜ້າທຳງານກັນຢ່າງບໍ່ຫຍໍ້ທໍ້. ຈາກນາທີນີ້ໄປ, ຄວາມສຳເລັດຂອງພວກເຮົາຢູ່ບໍ່ໄກເນາະ ຫຼືວ່າຢູ່ໄມ່ໄກທ່ານຜູ້ຊົມ. ນີ້ກໍຄືຂໍ້ຄວາມຈາກທາງເພຈຄຸນມານັດເນາະ ຄຸນພີ່ມານັດ ເຊິ່ງເປັນກູ້ໄພຈາກປະເທດໄທ. ເຊິ່ງບອກໄດ້ເລີຍວ່າຂໍ້ຄວາມນີ້ກໍເຕັມໄປດ້ວຍຄວາມຫວັງ, ຄວາມມຸ່ງໝັ້ນ, ຄວາມທຸ່ມເທຢ່າງໜັກເນາະ ເຊິ່ງກໍສອດຄ່ອງກັບພາບວິດີໂອທີ່ປາກົດຂຶ້ນມາ ທ່ານຜູ້ຊົມ. ນີ້ແຫຼະກໍຄືຫົວຈິດຫົວໃຈຂອງທີມງານຊ່ວຍເຫຼືອເນາະ ໜ່ວຍກູ້ໄພທັງສອງຝ່າຍລາວໄທ ແລະກໍທຸກໜ່ວຍງານທີ່ກ່ຽວຂ້ອງ ທ່ານຜູ້ຊົມ. ເຊິ່ງແນ່ນອນເນາະວ່າຜູ້ທີ່ຕິດຢູ່ໃນຖ້ຳ ເຮົາເປັນຫ່ວງຢູ່ແລ້ວ, ແຕ່ວ່າທີ່ໜ້າເປັນຫ່ວງບໍ່ແພ້ກັນກໍຄືຜູ້ທີ່ໄປຊ່ວຍແມ່ນບໍ່ ກູ້ໄພ. ເຮົາເຫັນພາບການປະຕິບັດງານ ທ່ານຜູ້ຊົມ, ການມຸດຖ້ຳ ມຸດໃຕ້ນ້ຳຄັບແຄບ ເຊິ່ງທາງທີ່ມຸດເຂົ້າໄປນີ້ພຽງແຕ່ເອົາຕົວເຂົ້າໄປໄດ້ແມ່ນບໍ່? ເຊິ່ງກໍໜ້າເປັນຫ່ວງສຸດໆສຳລັບຜູ້ທີ່ເຂົ້າໄປຊ່ວຍເຫຼືອ, ເຊິ່ງກໍຕ້ອງຂໍເອົາໃຈຊ່ວຍທັງຜູ້ທີ່ປະສົບໄພ ແລ້ວກໍຜູ້ທີ່ຊ່ວຍເຫຼືອ ໃຫ້ທຸກຄົນນັ້ນປອດໄພທັງໝົດເນາະ. ຂໍໃຫ້ມີຂ່າວດີ, ບໍ່ຢາກໃຫ້ມີຂ່າວຮ້າຍ ທ່ານຜູ້ຊົມ. ແລະນີ້ກໍຄືການອັບເດດລ່າສຸດເນາະ, ກໍຄືສະຫຼຸບແລ້ວກໍຄືຍັງບໍ່ເຖິງ 20 ເມດ, ເຊິ່ງໜ່ວຍກູ້ໄພຂອງໄທຫຼາຍທ່ານຫຼາຍທີມກໍຄອນເຟີມຕົງກັນເນາະວ່າບໍ່ເຖິງ 20 ແມັດລະ ຈະເຖິງຕົວຜູ້ທີ່ຄາດວ່າຈະມີເຈັດຊີວິດທີ່ຕິດໃນຫັ້ນເນາະ. ສະນັ້ນຂໍทิ้ງທ້າຍດ້ວຍການປະຕິບັດພາລະກິດຂອງຄຸນປອນເນາະ ທີ່ໄປກັບທີມງານ ໄດ້ໂພສໄວ້ວ່າ ທາງທີ່ໄປເປັນແບບນີ້ເກືອບຕະຫຼອດທາງ, ໄດ້ແຄ່ທຳໃຫ້ໃຈເຢັນ, ຕັ້ງສະຕິຕະຫຼອດ, ບໍ່ໃຫ້ເກີດອາການແພນິກ ແລະກໍຕໍ່ສູ້ກັບຄວາມເໜື່ອຍເນາະ. ນີ້ກໍເປັນວິດີໂອລ່າສຸດທີ່ຄຸນປອນນັ້ນໄດ້ໂພສລົງ ທ່ານຜູ້ຊົມ. ກໍລາກັນໄປພ້ອມກັບປິດທ້າຍດ້ວຍຄລິບນີ້ເນາະ. ແລ້ວກໍກ່ອນອື່ນໝົດກໍຕ້ອງຂອບໃຈອີກຄັ້ງ, ຂອບໃຈຈາກໃຈຈິງສຳລັບທຸກໜ່ວຍງານຈາກປະເທດໄທທີ່ໄດ້ເຂົ້າມາຊ່ວຍ ສປປ ລາວ ແລ້ວກໍເອົາໃຈຊ່ວຍທຸກຝ່າຍທຸກກຳລັງຈາກໄທລາວທີ່ກຳລັງທຳງານກັນຢ່າງໜັກ ທ່ານຜູ້ຊົມ. ແລະ EP ນີ້ກໍຄືຄວາມລ່າສຸດ ຄວາມຄືບໜ້າລ່າສຸດກໍປະມານນີ້ເນາະ. ຖ້າມີຫຍັງຄືບໜ້າ ດຽວເຮົາຈະມາອັບເດດກັນ ຕິດເກາະກັນແບບນີ້ໃນ EP ຕໍ່ໄປ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ.